ສະບາຍດີເດີພີ່ນ້ອງ ວັນນີ້ມີແດດແລ້ວຈ້າພີ່ນ້ອງ ມື້ນີ້ແດດແຈ່ມໃສ ປານນາວ່າເຕຍວ່າຝົນຊິຕົກ ເມື່ອຄືນນີ້ວ່າຝົນຊິຕົກແຮງພີ່ນ້ອງ ເພິ່ນວ່າພາຍຸເຂົ້າໄດ໋ ເພິ່ນວ່າ ອັນຝົນຊິແຮງ ເພິ່ນວ່າພີ່ນ້ອງເອີຍ ຊິຕົກພີ່ຊ່າງເບິ່ງແດ່ແດດ ອັນນີ້ແດດແຈ່ມໆຈ້າພີ່ນ້ອງ ໂອ້ຍ ລົມ ລົມແຮງໆ ສຽງງົວຮ້ອງ ມື້ນີ້ແດດແຈ່ມໆ ຈົນແສບຕາພີ່ນ້ອງເອີຍ ອາກາດດີ ຄືຊິບໍ່ຕົກດອກພີ່ນ້ອງເອີຍ. ສຽງຜູ້ຮ້ອງກັບງົວກໍໄດ້ພີ່ນ້ອງ ງົວໄລ່ກິນຫຍ້ານຳເພື່ອນ ແມ່ໃຫຍ່ ເພິ່ນຖືກ ຊິເອົາຂອນໃຫ້ງົວກິນລະພີ່ນ້ອງ. ຂອງເພິ່ນໄປອັນ ເພິ່ນໄປຖືກະສອບແລ່ນໃສ່ມັນ ເພິ່ນໄປປ່ອຍອອກແຕ່ຄອກກ່ອນພີ່ນ້ອງ ເຮົາກໍຕ້ອງຖອກຫຍ້າກ່ອນ ເຮົາກໍຈັ່ງໄປປ່ອຍມັນອອກມາ ມັນກໍຈັ່ງບໍ່ແລ່ນມາໂຄບຜູ້ເຈົ້າຕົວະເນາະພີ່ນ້ອງ ອັນນີ້ເພິ່ນວ່າປ່ອຍອອກຄອກກ່ອນ ໄປຈັບອັນ ຈັບກະສອບມານຳຫຼັງ ມັນກໍແລ່ນນຳຫຼັງເພິ່ນຕົວະ ຈະແມ່ນສາດຍາຍ ຄິດບໍ່ຄືກັນເນາະພີ່ນ້ອງ ຄັນນ້ອງມາຍເອົາຫຍ້າໃຫ້ກິນນີ້ ນ້ອງມາຍເອົາຫຍ້າໄປຖອກໄວ້ພໍສາກ່ອນ ເຕັມຮາງສາກ່ອນ ນ້ອງມາຍຈັ່ງໄປປ່ອຍງົວອອກມາແຕ່ຄອກ ເຈົ້າບໍ່ໄລ່ເຮົາເດ້ ຄັນຊິໄປແບກກະສອບແລ່ນໄປນຳ ມັນກໍແລ່ນນຳກົ້ນເຮົາຕົວະ ຮ້າຍງົວລະບາດນີ້ພີ່ນ້ອງເອີຍ ງົວມັນບໍ່ໄດ້ຮູ້ຈັກອັນຫຍັງເດ້ ສັດເນາະ ບໍ່ຮູ້ຄວາມ ແຕ່ຂະໜາດຄົນກໍຍັງບໍ່ຮູ້ຄວາມນະ ຜູ້ຊິບໍ່ຮູ້ ຊິຫາແຕ່ວ່າສັດເນາະພີ່ນ້ອງ ສັດມັນແຮງບໍ່ຮູ້ ສັດມັນແຮງບໍ່ຈັກ ມາສ່ອງເບິ່ງຫຼັງຄານ້ອງມາຍ ຍາວເຕືອດລົງມາເລີຍພີ່ນ້ອງ. ພໍດີວ່າ ບາດຝົນແຮງໆມານະ ບ່ອນເຮືອນຄົວນີ້ຢາກຮົ່ວພີ່ນ້ອງເອີຍ ມາກໍເລີຍຊິມາສ່ອງເບິ່ງ ໂອ້ ສະຖານະການເປັນຍັງໄງ. ນີ້ ອັນນີ້ຊິເປັນຫຼັງຄາ ອັນນີ້ແຜ່ນສາກ ແຜ່ນສາກບ່າວເຕ້ຍນີ້ພີ່ນ້ອງ ເພິ່ນເອົາໄວ້ໃນຫຼັງ ປືດ ຈັກຊັ້ນ ມຸງຈັກຕໍ່ແລ້ວນີ້ຫັ້ນນະ ໜຶ່ງ ສອງ ສາມ ສີ່ຕໍ່ພີ່ນ້ອງ ເບິ່ງນີ້ ຫຼັງຄາ ຫຼັງບໍ່ໃຫຍ່ພີ່ນ້ອງເອີຍ. ຫຼັງບໍ່ໃຫຍ່ບໍ່ໂຕ ຫາກແຕ່ວ່າຍາວ ຍາວຊື່ໆ ມັນອັນນະ ໂອ້ຍ ນ້ອງມາຍກໍບໍ່ໄດ້ມາສ່ອງເບິ່ງຈັກເທື່ອພີ່ນ້ອງເອີຍ ຜູ້ຕອກສັງກະສີກໍເບິ່ງແດ່ ຫຼັງໃຫຍ່ຫັ້ນ ສັງກະສີອັນຫຍັງເກາະ SNK ບໍ່ພີ່ນ້ອງ ແພງ ແພງພີ່ນ້ອງເອີຍ. ແຕ່ທີ່ຕໍ່ມານີ້ສັງກະສີອັນນັ້ນ ສັງກະສີໄທ ສັ່ງມາຕັ້ງແຕ່ບ້ານອັນນາຍົງໜອງບົວພີ່ນ້ອງ ສັງກະສີໄທ ແຕ່ວ່າເຂດປາກຊ່ອງຢູ່ບ້ານນ້ອງມາຍນີ້ຊິບໍ່ມີ ສັງກະສີໄທນີ້ພີ່ນ້ອງ ຊິບໍ່ມີ ແຕ່ວ່ານ້ອງມາຍສັ່ງມາແຕ່ທາງອື່ນ ສັງກະສີຫວຽດມັນບໍ່ເປັນຕາພີ່ນ້ອງເອີຍ ມັນອ່ອນ ແຕ່ສັງກະສີໄທນະແຂງຢູ່ໄດ໋ເດ ຊັ້ນໂຕນີ້ ມັນຮົ່ວພີ່ນ້ອງເອີຍ ສົງໄສເຂົາເຈົ້າຕອກບໍ່ຖືກອັນນັ້ນມັນ ຕອກບໍ່ຖືກບ່ອນ ຊິໄດ້ຫາຕິດແລ້ວພີ່ນ້ອງເອີຍ. ຕົ້ນກ້ວຍງາມໆ ເອົາມາຊິຕັດອອກເລີຍ ມັນຫົກ ຍາມນີ້ລະຍຸງພີ່ນ້ອງເອີຍ. ອັນນີ້ກ້ວຍສຸກຂຽວ ວ້າ ເຄືອບັກໃຫຍ່ເບິ່ງແດ່ພີ່ນ້ອງ. ໂອ້ ເຄືອບັກໃຫຍ່ເບິ່ງເດ້ ບັກຍາວໆໜຶ່ງ. ໂອ້ ຈັກຫວີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຫວີພີ່ນ້ອງ ເກົ້າຫວີ ເພາະວ່າຕົ້ນມັນບໍ່ໃຫຍ່ ແລ້ວມັນໂຄ້ງຫັ້ນເດ້ພີ່ນ້ອງ. ເກົ້າຫວີ ຫາກແຕ່ວ່າ ເກົ້າຫວີ ຫາກຫວີໃຫຍ່ ມັນໃຫຍ່ເດ້ນີ້ ກຳລັງເລີ່ມຕຶງ ຫວີກົກນີ້ເລີ່ມຕຶງນະ. ບໍ່ຫຼາຍປານໃດພີ່ນ້ອງ ແຕ່ນ້ອງມາຍປູກອັນໂຕກົກໂຕເຂົ້າເພິ່ນວ່າຫັ້ນ 10 ປາຍຫວີ ຫວີໜຶ່ງລະ 30 ປາຍໝາກພີ່ນ້ອງເອີຍ. ອັນນີ້ບໍ່ຫຼາຍປານໃດ ຮອດຢູ່ບໍ່ 20 ໝາກ ຫວີໜຶ່ງນະ ບໍ່ຮອດ ປະມານ 10 ປາຍ ເບິ່ງ ສອງ ສີ່ ຫົກ ແປດ 10 12 14 14 15 ໝາກ ມີ 15 ໜ່ວຍ ຫວີລະ 15 ໝາກ ພໍດີສ່ຳນີ້ພີ່ນ້ອງເອີຍ. ພໍດີແບບວ່າ ວ່າມັນໃຫຍ່ແລ້ວພໍດີມັນຫງະ ພໍດີມັນຫງະແລ້ວພໍດີມັນຕຶງ ຄັນມັນຫຼາຍໆແລ້ວມັນບໍ່ຢາກຕຶງ ຢາກລີບພີ່ນ້ອງເອີຍ. ສ່ຳນີ້ພໍດີຕຶງ. ນີ້ ອັນນີ້ກ້ວຍທຳມະດາ ນີ້ກຳລັງອອກປີອີກແລ້ວ ລູກນ້ອຍກໍອອກຫຼາຍໆ ແຕ່ວ່າບໍ່ເຕຍລາວສັບ ສັບຖິ້ມນຳ ເພາະວ່າມັນອັນນັ້ນ ມັນຫຼາຍໂພດ ມັນຫຼາຍໂພດພີ່ນ້ອງເອີຍ ຢ້ານມັນບໍ່ໃຫຍ່. ຜູ້ເລວງົວຈັກໄປທາງໃດລະພີ່ນ້ອງ ຍາຍໃນເຮືອນນະ. ອັນນັ້ນກ້ວຍ ອັນກ້ວຍອີເຕາະ ຊິເອົານຳນ້ອງດາວມາປູກເດ້. ນີ້ ເອົາມາໜໍ່ດຽວກະເປັນເລີຍພີ່ນ້ອງເອີຍ ເອົາມາປູກໜໍ່ດຽວຕິດເລີຍ. ຢ້ານມັນບໍ່ຕິດຈົນວ່າເອົາມາໄກເນາະ ເພາະວ່າບໍ່ໄດ້ຄ່ອຍເມືອ. ນີ້ເດ້ ງາມແລ້ວໃດ໋ ຍອດໃຫຍ່ຍອດງາມຂຶ້ນມາແລ້ວພີ່ນ້ອງ. ປູກເບິດຊຸແນວນ້ອງມາຍນະ. ອັນນີ້ຊິເປັນຕົ້ນໝາກມ່ວງ ຕົ້ນໝາກມ່ວງໄຂ່ນ້ອງມາຍປູກ 3 ປີແລ້ວ ຍັງບໍ່ເປັນໝາກຢູ່ພີ່ນ້ອງ. ບໍ່ໄດ້ຊິເປັນ 3 ປີຍັງບໍ່ເປັນໝາກຢູ່. ວ້າວ ລົມໆ ພີ່ນ້ອງເອີຍ ບໍ່ມີຝົນດອກນ້ອງມາຍວ່າ ຝົນນີ້ຊິໄດ້ມາຊິຕົກ ລົມຫວີໆ ເນາະພີ່ນ້ອງ. ຫາກແຕ່ວ່າລົມຂຶ້ນກະຊົງຊິມີຝົນຢູ່ ມັນກະຊິຕົກເປັນບາງບ່ອນ ຕົກຢູ່ບ່ອນທີ່ນ້ຳຖ້ວມພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າເຂດບ້ານນ້ອງມາຍນ້ຳບໍ່ຖ້ວມ ມັນຖ້ວມຢູ່ເຂດອື່ນ. ອັນນັ້ນໝາກຖົ່ວພູ ສະພາບຕອນນີ້ຫົວຍິງຫົວຍອງພີ່ນ້ອງເອີຍ. ມາມ່າກຳລັງຊິໄປອາບນ້ຳ ຊິໄປຫາອາບນ້ຳ. ບໍ່ມີຮອດຄລິບໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ ບໍ່ມີເວລາ. ຊິໄປຫຍິບຜ້າສິ້ນນັກຮຽນພີ່ນ້ອງເອີຍ ເພາະວ່າບ້ານນ້ອງມາຍໃກ້ຊິເປີດເທີມແລ້ວ ວັນທີ 25 ນີ້ ວັນທີ 25 ນີ້ພີ່ນ້ອງເອີຍ ເຂົາເຈົ້າກໍເລີ່ມເປີດ ຊຸມ ມ.ປາຍ ເຂົາເຈົ້າກໍເລີ່ມເປີດແລ້ວ ເຮົາກໍເລີຍຟ້າວນຳວຽກນຳງານນຳສິ້ນນັກຮຽນພີ່ນ້ອງ. ນ້ອງມາຍກໍຊິໄປຫຍິບສິ້ນນັກຮຽນ ເລັ່ງໃສ່ ເຂົາຊິເປີດເທີມນີ້ ພໍໄດ້ເງິນອັນຊື້ຂະໜົມໃຫ້ນ້ອງພອນເນາະພີ່ນ້ອງເນາະ. ຫຍິບຜ້າຖົງນັກຮຽນ ເກັບຫ້າເກັບ 10 ພີ່ນ້ອງເອີຍ ຍາມນີ້ບໍ່ໄດ້ມີການມີງານ ພໍໄດ້ຊື້ຂະໜົມໃຫ້ນ້ອງພອນ. ຂໍທຸກມື້ ນ້ອງພອນຂໍຕະຫຼອດວັນ ຂໍເບິດມື້ ຂໍເບິດເວັນ. ມື້ນີ້ກໍຂໍແລ້ວແຕ່ເຊົ້າພຸ້ນສອງເທື່ອແລ້ວພີ່ນ້ອງ ຍັງບໍ່ທັນໄດ້ເສັດໄດ້ສາຍສອງເທື່ອເລີຍ. ແຕ່ນີ້ຫາຄ່ຳນີ້ຊິມີຢູ່ສີ່ຫ້າເທື່ອ. ໂອເຄເດີຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ ຖ້າພໍ້ກັນໃໝ່ຄລິບໜ້າ.